ອັນນີ້ກໍຈະເປັນໃບ ດຽວທາງອັນນ່າ ອ້າຍປັ້ນນີ້ໄປໃຫ້ທາງເພິ່ນໄປປະທັບຕາ ແລ້ວກໍຈັ່ງມາມອບໃຫ້ລາວເດີ. ໂດຍ ອັນນັ້ນທັບຕາແລ້ວກໍລາວໃຫ້ເຮົາເກັບ ລາວຢ້ານ. ຂອບໃຈຫຼາຍໆ ແມ່ເອີຍ ຂອບໃຈຫຼາຍໆ ໃຫ້ເຈົ້າມີສຸຂະພາບແຂງແຮງ ຄັບ ແຂງແຮງ ໃຫ້ຢູ່ດີມີແຮງຕະຫຼອດ. ລາວຮູ້ແລ້ວບໍ່ ອ້າຍປັ້ນ? ຮູ້ແລ້ວ ບອກແລ້ວເນາະ. ໂດຍ ລາວຮູ້ ລາວນັ້ນນີ້ຕະຫຼອດ. ໂອ້ ນີ້ພີ່ນ້ອງເອີຍ ໂດຍ ດີໃຈແຮງ ເນາະ ຄັ້ງແລກເລີຍ ລາວມີ. ເອົາ ພວກພີ່ນ້ອງສ່ອງເບິ່ງຢູ່ໃນເຮືອນກະພ້ອມໜ້າພ້ອມຕາກັນ ແຕ່ວ່າຢາກມືດໆແດ່ຈັກໜ້ອຍເນາະພີ່ນ້ອງເນາະ. ເຮືອນຊານລາວກະຄືເຮົາເຫັນທີ່ຜ່ານມາແຫຼະພີ່ນ້ອງເນາະ. ເອົາ ດຽວຕັດພາບມາຢູ່ນີ້ກ່ອນພີ່ນ້ອງເອີຍ ດຽວຈັ່ງຂຶ້ນໄປພູດໄປຄຸຍ ແລ້ວກະແຈ້ງຮັບຮູ້ນຳກັນອີກເນາະພີ່ນ້ອງເນາະ. ເອົາ ກະຖືວ່າຊື້ທີ່ດິນທີ່ທາງ ມອບໃຫ້ທາງຄອບຄົວຂອງທາງນ້ອງຄຳບີກະເສັດສິ້ນ ຖືວ່າລຸລ່ວງໄປດ້ວຍດີເນາະພີ່ນ້ອງເນາະ. ທັງຜູ້ຂາຍ ທັງຜູ້ຮັບ ທັງຜູ້ເບິ່ງ ທັງຜູ້ແຍງກັນນຳກັນ ກະຖືວ່າສຳເລັດໄປດ້ວຍດີເນາະພີ່ນ້ອງເນາະ. ຄລິບນີ້ກະເຮົາກະຈະມາໃຫ້ທາງຄອບຄົວນ້ອງຄຳດີນີ້ແຫຼະພີ່ນ້ອງເນາະ ພະນົມມືພາຂອບມຸກຂອບໃຈທາງຜູ້ໃຫຍ່ໃຈບຸນນຳກັນເນາະພີ່ນ້ອງເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ ຖືວ່າມາຕໍ່ກັນຈາກຄລິບຊື້ທີ່ດິນທີ່ທາງເນາະ. ຄລິບນີ້ເຮົາກະຈະມາພູດມາຄຸຍ ແລ້ວກະມາແຈ້ງຮັບຮູ້ນຳກັນອີກລອບໜຶ່ງເນາະພີ່ນ້ອງເນາະ. ເອົາ ກະຫັ້ນແຫຼະພີ່ນ້ອງເນາະ ກະກ່ອນອື່ນເນາະ ທາງບ່າວຊຽງກະໃນນາມຕາງໜ້າ ຫຼືວ່າໃນນາມສະພານບຸນເນາະ ທີ່ພີ່ນ້ອງ FC ທີ່ຕິດຕາມ ແລ້ວກະເປັນກຳລັງໃຈໃຫ້ເນາະ ບໍ່ວ່າຊິເດີນທາງໄປເຂດໃດກະນີ້ແຫຼະພີ່ນ້ອງເນາະ. ມື້ນີ້ກະຖືວ່າເປັນອີກເຂດໜຶ່ງກະສຳເລັດໄປດ້ວຍດີເນາະ. ທາງທີມງານເຮົາກະມາເບິ່ງມາແຍງນຳກັນ ທັງບ່າວຈັນ ແລ້ວກະທັງບ່າວເຜິ້ງເນາະພີ່ນ້ອງເນາະ ຊ່ອຍກັນເນາະພີ່ນ້ອງເນາະ. ເນາະ ກະມີແຕ່ວ່າກະຂອບມົກຂອບໃຈ ຂອບບຸນຂອບຄຸນເດີເນາະ ທາງ FC ທາງປ້າລຸງເຮົານຳກັນເບິດສູ່ຄູ່ສູ່ຄົນ ແລ້ວກະທາງອຳນາດຜູ້ປົກຄອງບ້ານເມືອງ ໃຫ້ວຽກງານເນາະ ຜ່ານລຸລ່ວງໄປດ້ວຍດີເນາະພີ່ນ້ອງເນາະ. ດຽວຈັ່ງໃຫ້ທາງຄອບຄົວເພິ່ນຝາກຂອບມົກຂອບໃຈທາງຜູ້ໃຫຍ່ໃຈບຸນເນາະ. ດຽວເຮົາຈັ່ງຂຶ້ນໄປແຈ້ງລາຍລະອຽດ ແລ້ວກະຈັ່ງໃຫ້ຄອບຄົວເພິ່ນຝາກຂອບມົກຂອບໃຈເນາະພີ່ນ້ອງເນາະ. ແລ້ວກະໃຫ້ທາງນ້ອງຄຳດີນະພີ່ນ້ອງເອີຍ ຮັບຮູ້ນຳກັນເນາະ. ໄປ ຫັ້ນລະພີ່ນ້ອງເອີຍ ດຽວໄປຮັບໄປຊົມ ຂຶ້ນໄປເທິງພຸ້ນລະບາດນີ້ພີ່ນ້ອງເນາະ ທາງເຮືອນຊານລາວ ພຸ້ນເນາະ. ໄປພີ່ນ້ອງເອີຍ ເນາະ ມຸມພາບກໍຢາກມືດແດ່ເດີເນາະ. ເບິ່ງເດີ ໂທດເດີເນາະ. ເອົາ ກໍຖືວ່າໄດ້ຮັບ ແລ້ວກະຖືວ່າເປັນເລື່ອງດີ ຮັບຮູ້ນຳກັນເບິດແລ້ວເນາະ. ເຮົາມາຕໍ່ນຳກັນອີກຄລິບນີ້ເນາະ. ເອົາ ກ່ອນອື່ນກະທັກທາຍເນາະ ສະບາຍດີທາງປ້າລຸງ FC ເຮົາທີ່ເພິ່ນຕິດຕາມ. ສະບາຍດີ. ໂດຍ ເອົາ ສະບາຍດີ. ໂດຍ ເອົາ ຢູ່ດີມີແຮງ ສະບາຍດີນຳກັນອີກລອບໜຶ່ງເນາະພີ່ນ້ອງເນາະ. ກໍຊິຮ້ອນໆ ອັນນີ້ເນາະ. ເອົາເບິ່ງກ່ອນໄດ໋ພີ່ນ້ອງເອີຍ. ຂໍອະນຸຍາດປັບມາໜ້າກ້ອງກ່ອນ. ທາງນ້ອງຄຳດີກະປະມານນີ້ພີ່ນ້ອງເນາະ ເພາະວ່ານ້ອງເພິ່ນຍັງຢຽດແຂ້ງຢຽດຂາຢູ່ເນາະ. ບໍ່ເປັນຫຍັງ ເອົາມຸມນີ້ກໍໄດ້. ເອົາ ໄປ ໃຫ້ເດັກນ້ອຍໄປຫຼິ້ນທາງອື່ນກ່ອນນະ. ໄປ ໃຫ້ເພິ່ນໄປທາງອື່ນກ່ອນເດີ. ໂອເຄ ໂອເຄ ເອົາ ມີແຕ່ວ່າໃຫ້ທາງເອື້ອຍປັ້ນແຈ້ງບອກທາງນ້ອງຄຳດີນຳແດ່ ເລື່ອງທີ່ດິນທີ່ທາງ ກໍວ່າຊື້ຜ່ານເພິ່ນໄປແລ້ວເນາະ. ເອົາ ບອກເປັນພາສາເຈົ້າຫັ້ນກໍໄດ້. ວ່າລາວບໍ່ເຂົ້າໃຈ. ຂອບໃຈຫຼາຍໆ. ເອົາ ດີໃຈຢູ່ບໍ່ເນາະ? ໂດຍ. ຫຼັກໆເລີຍກະພີ້ແຫຼະພີ່ນ້ອງ ທາງນ້ອງຄຳດີນີ້ກະຊິບໍ່ປານໃດດອກເນາະ. ທາງຫົວໜ້າຄອບຄົວພີ້ແຫຼະ ເພາະວ່າໜຶ່ງມານີ້ ຖ້າເຮົາກໍຮູ້ຢູ່ແລ້ວ ຖ້າບໍ່ມີທີ່ດິນນີ້ ຈັກມື້ໃດໃຜຊິໄລ່ອອກກໍຍັງບໍ່ຮູ້ໄດ໋ເນາະ. ແມ່ນ. ອ້າວ ສະອາດ. ອັນນີ້ກໍທາງເພິ່ນຊ່ອຍເນາະ ທີ່ດິນທີ່ທາງໃຫ້ຮຽບຮ້ອຍ ແລ້ວກໍ ໂອ້ຍ ດີໃຈນຳເນາະ. ເອົາເລີຍ. ເບິ່ງກ່ອນ ດຽວໄປຊຽງຊິເຂົ້າໄປນັ່ງກ້ອງນຳກ່ອນ ຢູ່ມຸມແຈຫັ້ນກ່ອນ. ເບິ່ງເດີພໍ່ເດີ. ໂອເຄ ເອົາ ໂອ້ຍ ເອົາ ນັ່ງນຳແດ່ເດີ. ໂດຍ. ໂດຍ ວ່າຊັ້ນເນາະ. ເອົາ ເປັນຈັ່ງໃດ ດີໃຈຢູ່ບໍ່? ໄດ້ທີ່ດິນແລ້ວ ກີ້ນີ້ຍັງບໍ່ທັນໄດ້ຖາມເລີຍ ຄວາມຮູ້ສຶກ ດີໃຈຢູ່ບໍ່? ດີໃຈ. ດີໃຈເນາະ. ໂດຍ. ທາງນີ້ເດ້ຊະ? ຂອບໃຈ ດີໃຈ. ດີໃຈຢູ່. ສຽງເວົ້າແທ້. ລາວເວົ້າຢູ່ ຜືດນະເລີຍ. ໂດຍ ເອົາ ກະຫັ້ນແຫຼະພີ່ນ້ອງເອີຍເນາະ ທາງຄອບຄົວເຂົາເຈົ້າກະເປັນຄັ້ງແລກແດ່ ກະບໍ່ຮູ້ວ່າຈັກຊິຂອບມຸກຂອບໃຈແນວໃດພີ່ນ້ອງເອີຍເນາະ. ໂດຍ. ແຕ່ວ່າເຮົາກະໃນນາມທີ່ຊ່ອຍ ເຮົາກະບໍ່ຕ້ອງຄິດຫຍັງຫຼາຍພີ່ນ້ອງ ຖ້າເຮົາຊິຊ່ອຍແລ້ວ ເຮົາກະຄືຊ່ອຍໃຫ້ເຕັມທີ່ ໂດຍ ກະບໍ່ຕ້ອງຄິດຫຍັງເນາະ. ແຕ່ວ່າເວົ້າເຖິງເລື່ອງອະນາຄົດນີ້ ກະບໍ່ມີໃຜຮັບຮູ້ດອກວ່າມັນຊິເກີດອີ່ຫຍັງຂຶ້ນ ແລ້ວກະບໍ່ຮູ້ວ່າມັນຊິເປັນຫຍັງແດ່ເນາະ. ເພາະສະນັ້ນກະເຮົາຢູ່ປັດຈຸບັນໃນຕອນນີ້ ແລະ ເວລານີ້ກະຖືວ່າຮັບຮູ້ນຳກັນເບິດແລ້ວກະຫັ້ນແຫຼະເນາະ. ຖືວ່າການໃບຊື້ຂາຍທີ່ດິນອີ່ຫຍັງກະມີພະຍານຮັບຮູ້ ທັງຜູ້ຂາຍທັງຜູ້ຮັບ ກະຖືວ່າຮັບຮູ້ນຳກັນເບິດສູ່ຜູ້ສູ່ຄົນເນາະ. ໃຊ້ອັນໃບອັນນັ້ນຢູ່ໃສ ປັນກິນ ເອົາມາໃຫ້ເຮົາແດ່ ເອົາແຕ່ໃບນີ້ແຫຼະ ເອົານີ້ໄວ້ກ່ອນ. ໂອເຄ ອັນນີ້ກໍຈະເປັນໃບ ດຽວທາງອັນນ່າ ໄອ້ປັນນີ້ໄປໃຫ້ທາງເພິ່ນໄປປະທັບຕາ ແລ້ວກໍຈັ່ງມາມອບໃຫ້ລາວເດີ. ອັນນັ້ນທັບຕາແລ້ວກໍລາວໃຫ້ເຮົາເກັບ ລາວຢ້ານເກັບຄືປຶ້ມສຳມະໂນຄົວ. ກໍຈັ່ງວ່າ ແລ້ວກໍອັນນີ້ກໍໄດ້ ຢ້ານລາວເຮັດເສຍ. ນັ້ນກໍຖ່າຍຮູບຖ່າຍຫຍັງໄວ້ເນາະ. ໂດຍ. ຖ່າຍໃນນີ້ແຫຼະພີ່ນ້ອງ ຖ່າຍເປັນສຳເນົາເພື່ອຫຼັກຖານໄວ້ເນາະ. ເຮົາມີປຶ້ມສຳມະໂນຄົວແລ້ວ ເຮົາເອົາໄວ້ນຳກັນເລີຍ. ເຮົາຖ່າຍໄວ້ ໂດຍ ແລ້ວກໍອັນນັ້ນກໍເກັບຫຼັກຖານໄວ້ຫັ້ນແຫຼະເນາະ. ໂດຍ ເທື່ອໂຕນີ້ເຫ່ຍ ກໍໂຕອື່ນມາ ເຮົາກໍຖ່າຍ ໂດຍ ສຳເນົາໄວ້ເນາະ. ໂດຍ. ໂດຍ ເອົາ ກໍໄປປະທັບຕາແລ້ວກໍເກັບໄວ້ເນາະ. ໂດຍ. ກໍບໍ່ມີຫຍັງດອກພີ່ນ້ອງ ກໍມີແຕ່ມອບໃຫ້ ແລ້ວກໍແມ່ນຈົບລະ. ອັນນີ້ແຫຼະມີພະຍານ. ໂດຍ. ລາຍເຊັນພະຍານທີ່ວ່າຮັບຮູ້ນີ້ກໍຄືມີບໍ່ຊຽງ ແລ້ວກໍມີບໍ່ຈັນ ທັງບໍ່ເຜິ້ງ ພີ່ນ້ອງ ສາມຄົນ. ໂດຍ. ຖ້າເກີດໃນກໍລະນີທີ່ດິນພື້ນນີ້ນີ້ ຖ້າວ່າມີບັນຫານະ ໂດຍ ມີບັນຫາຫຍັງເກີດຂຶ້ນມານີ້ ແຈ້ງບອກຊຸມເຮົາໄດ້ເລີຍເນາະ. ເອົາໝາຍເຫດໂຕນີ້ຍຶດມາປັກນັ້ນກໍແມ່ນບໍ່ມີສິດເລີຍເນາະ. ຂອບໃຈຫຼາຍໆ. ໂດຍ ນັ້ນແຫຼະ ກໍເຄາະວ່າຢາກຊ່ອຍ ເຄາະວ່າຢາກເບິ່ງ ແລ້ວກໍເຄາະວ່າຢາກໃຫ້ຄອບຄົວຢູ່ດີກິນດີເນາະ ໃຫ້ດີກວ່າເກົ່າ. ໂດຍ. ກໍຄືເຮົາບຸກເຕັມທີ່ນຳກັນ ເບິ່ງນຳກັນນີ້ແຫຼະພີ່ນ້ອງ. ໂດຍ. ເພາະວ່າທາງຜູ້ໃຫຍ່ນີ້ ເຮົາຫຼັກໆເລີຍນະ ເຮົາເຂົ້າໃຈ ເປັນຫຍັງຈັ່ງວ່າຈັ່ງຊັ້ນ ເພິ່ນບໍ່ແມ່ນພີ່ນ້ອງເຮົາກໍແມ່ນ. ໂດຍ. ຈັກຄົນຈັກຢູ່ໃສ ແມ່ນບໍ່ລະ? ໂດຍ. ແຄ່ວ່າເພິ່ນຜ່ານ ແລ້ວເພິ່ນເບິ່ງຜ່ານໜ້າຈໍນີ້ ເພິ່ນເຫັນແລ້ວວ່າ ໂດຍ ເພິ່ນຢາກຊ່ອຍ. ໂດຍ. ແຕ່ວ່າດ້ວຍຄວາມເພິ່ນຢາກຊ່ອຍນີ້ ບໍ່ຊຽງກໍບໍ່ໄດ້ໄປບັງຄັບໃຜ. ໂດຍ. ວ່າເພິ່ນຊິໃຫ້ຊ່ອຍ ເພິ່ນວ່າ 10 ລ້ານ 5 ລ້ານ 20 ລ້ານ ບໍ່ໄດ້ບັງຄັບ. ໂດຍ. ແຕ່ວ່າຍອດທີ່ເຮົາແຈ້ງໄປແຄ່ວ່າມັນຂາດເທົ່ານັ້ນເທົ່ານີ້ ເຮົາກໍບອກແຄ່ສ່ຳນີ້ນະ ແຕ່ວ່າບໍ່ໄດ້ຮ້ອງຂໍວ່າຕ້ອງຊ່ອຍເທົ່ານັ້ນເທົ່ານີ້. ໂດຍ. ບໍ່ຊຽງບໍ່ເຄີຍຈັກເທື່ອພີ່ນ້ອງ ແຕ່ລະເຄສກໍຂຶ້ນຢູ່ກັບຜູ້ໃຫຍ່ຢ່າງດຽວ. ໂດຍ. 10 ພັນ 20 ພັນ 5 ພັນ ກໍແລ້ວແຕ່ເພິ່ນຊິຊ່ອຍເນາະ. ອັນນີ້ກໍຄືກັນ ກໍຄືລວບລວມແລ້ວນີ້ ກໍຄືຜູ້ທີ່ເພິ່ນຊ່ອຍນີ້ ເພິ່ນຕັ້ງໃຈແລ້ວ ເພິ່ນຢາກຊ່ອຍ 100 ເປີເຊັນເນາະ. ໂດຍ. ແລະກໍມີແຕ່ວ່າເພິ່ນຊ່ອຍແລ້ວ ເຮົາກໍໃຫ້ຕັ້ງມຸກຕັ້ງໃຈ ໃຫ້ຂະຫຍັນກວ່າເກົ່າເນາະ ໃຫ້ເປັນຜູ້ຮູ້ຜູ້ດີ ໃຜໄປມາຫາສູ່ ທາງທີມງານໄປມາຫາສູ່ກໍຮູ້ຈັກບາຍ ຮູ້ຈັກສະບາຍດີ. ໂດຍ. ມັນກໍຈະເປັນຜົນດີສຳລັບທາງຄອບຄົວ ແລ້ວກໍທາງຜູ້ເບິ່ງ ທາງຜູ້ແຍງເນາະ ເບິ່ງນຳກັນທຸກຄົນຫັ້ນແຫຼະ. ມາຮອບໜ້າແລ້ວດຽວຢືນເບີດໜ້າໃສ່ຢູ່ ຮອດບໍ່ທັກທາຍ ໂອ້ ບໍ່ໄດ້ເດ້ ໂດຍ ໄປຊັ້ນເນາະ. ໂດຍ ບໍ່ຄັກໄດ໋ພໍ່ຕູ້ເດີ. ໂດຍ ກະບັນກະສະຫວັດ ເລີຍເຕາະໄມ້ກະບັນກະສະຫວັດ. ນັ້ນແຫຼະ ກະແນະນຳບອກລາວເນາະ ບາງເທື່ອບາງທີພາສາລາວກະຢ້ານລາວກະບໍ່ເຂົ້າໃຈແດ່ປານໃດ. ໂດຍ ເຂົາບໍ່ເຄີຍຕ້ອນຮັບແຂກ ບໍ່ມີແຂກເຮືອນລາວ. ແມ່ນ ຫາກະມີປີນີ້ແຫຼະ. ແມ່ນ ຖ້າເປັນໄປໄດ້ນັ້ນ ບໍ່ຊຽງຈະແຈ້ງບອກເດີ ຄືທຸກເຂດທຸກຄອບຄົວນີ້ ຄືບໍ່ຊຽງເຂົ້າໄປຫານີ້ ແລ້ວກະທັງທີມງານ ບໍ່ຕ້ອງລໍໃຫ້ສະບາຍດີ ຍົກມືສະບາຍດີກ່ອນເດີ. ໂດຍ ເອົາງ່າຍໆໂລດ ມັນຈະເປັນແບບດີສຸດເລີຍແຫຼະ. ໂດຍ ດີແບບມັນ 100% ໂລດນະພີ່ນ້ອງ. ຄັນຊິເວົ້າກະເປັນຫຍັງຈັ່ງວ່າຈັ່ງຊັ້ນ ກວາຍເຕາະ ລົງຫາໃຫ້ປ້າຍບ້ານຊວນເຕ້ ໄມ່ເຕາະ ລັດ. ແມ່ນວ່າຖ້າເຮົາໄປຫາແລ້ວ ເຮົາຍັງບໍ່ ເອົ້າ ເຮົາໄປຫາປັບ ເຮົາຍັງບໍ່ ເອົ້າ ສະບາຍດີເດີ. ມັນກະຮູ້ສຶກອີກໜ້ອຍໜຶ່ງ. ອັນນີ້ເຮົາມາຫາດ້ວຍຄວາມຈິດໃຈແລ້ວ ບາງເທື່ອບາງທີກະໃຫ້ທັກທາຍນຳຫັ້ນນະ. ມັນຈະເປັນຜົນດີເນາະ. ເຮົາຍິນດີຕ້ອນຮັບ ສະບາຍດີຕະຫຼອດ. ເອີ ກະແມ່ນຢູ່ເຈົ້າເນາະ ແຕ່ວ່າຫາກທາງອື່ນແຫຼະເນາະ. ເຮົາດີໃຈອີ່ຫຼີ. ໂດຍ ໂດຍ ຂອບໃຈຫຼາຍໆ. ເນາະ ເຮົາກະນັ້ນແຫຼະພີ່ນ້ອງເອີຍ ກະຖືວ່າເສັດສິ້ນບາດນີ້ເນາະ ມີແຕ່ເຮົາຊິໃຫ້ທາງອັນນ່າ ນີ້ແຫຼະ ທາງຄອບຄົວເນາະ ຝາກຂອບມຸກຂອບໃຈ ຂອບບຸນຂອບຄຸນທາງຜູ້ໃຫຍ່ເນາະ ມີຢູ່ສາມທ່ານ ທີ່ໄດ້ມີສາມທ່ານ ສີ່ທ່ານເນາະ ທີ່ໄດ້ສົມທົບໃນຄັ້ງນີ້ເນາະ. ດຽວເບິ່ງນຳກັນພີ່ນ້ອງ. ເພາະວ່າບໍ່ຊຽງກະຊິໄດ້ແຈ້ງຍອດນຳເລີຍແນ່ເນາະ. ເອົາ ກະດຽວຂໍອະນຸຍາດພີ່ນ້ອງເນາະ. ຜູ້ທີໜຶ່ງນີ້ທາງແມ່ວັນ ສຸລິເພັດ 5 ລ້ານກີບນະພີ່ນ້ອງເນາະ ທີ່ມີສ່ວນຮ່ວມໃນຄັ້ງນີ້. ແລ້ວກະຜູ້ທີສອງ ໂດຍ ຈາກເອື້ອຍໃຈດີ ໂດຍ ຢູ່ປະເທດ USA ຫຼືວ່າຢູ່ ໂດຍ ອາເມລິກາເນາະ ເພິ່ນກະບໍ່ໃຫ້ອອກຊື່ ປະສົງອອກນາມເນາະ. ທາງເອື້ອຍເພິ່ນນີ້ກະຊ່ອຍຫຼາຍເຂດພີ່ນ້ອງເນາະ ຖືວ່າອັນນີ້ກະເປັນອີກເຂດໜຶ່ງ ໂດຍ ຈຳນວນ 10 ລ້ານກີບ. ໂດຍ ແລ້ວກະຜູ້ທີສາມນີ້ກະທາງເອື້ອຍໃຈດີເນາະ ເພິ່ນຢູ່ຝຣັ່ງເສດພີ່ນ້ອງເອີຍ. ໂດຍ ເພິ່ນຝາກເງິນມາກະ 12 ລ້ານ ໂດຍ ເນາະ 12 ລ້ານກີບ ແຕ່ວ່າຍອດຊື້ສົມທົບຊື້ທີ່ດິນໃນຄັ້ງນີ້ກະເທົ່າໃດພີ່ນ້ອງ ເຮົາໃຫ້ຄ່າເປີເຊັນທາງນາຍບ້ານກິນນີ້ກະ 1 ລ້ານກັບ 5 ແສນກີບເນາະ. ໂດຍ ກະເທົ່າກັບເງິນເອື້ອຍເພິ່ນນີ້ 6 ລ້ານກັບ 6 ລ້ານກັບອັນນ່າ 5 ແສນ ໂດຍ ກີບເນາະ. 6 ລ້ານ 5 ແສນກີບພີ່ນ້ອງ ຈາກເອື້ອຍຢູ່ຝຣັ່ງເສດເນາະພີ່ນ້ອງເນາະ. ແລ້ວກະທາງແມ່ໃຈດີເນາະ ເພິ່ນກະບໍ່ໃຫ້ຊື່ ປະສົງອອກນາມ ຢູ່ທາງຝັ່ງໄທເຮົາ ເພິ່ນໄດ້ສົມທົບມາກະ 1,930 ບາດເນາະ ເພາະສະນັ້ນກະແລກເປັນເງິນກີບກະ ແລະພີ່ນ້ອງສົມທົບໃຫ້ ແລ້ວກະຊື້ນ້ຳຊື້ໃນ ຊື້ແນວຢູ່ແນວກິນມາໃຫ້ຕາມທີ່ເຮົາເບິ່ງນຳກັນທີ່ນີ້ແຫຼະພີ່ນ້ອງເນາະ. ເຄື່ອງມືມັນບໍ່ພໍ ແລ້ວເຮົາກະຈົກໃຊ້ນຳກັນ ເພື່ອຢາກໃຫ້ງານນີ້ມັນຜ່ານໄປໂດຍດີເນາະພີ່ນ້ອງເນາະ. ເອົາ ສະຫຼຸບແລ້ວກະຕອນນີ້ເງິນຍອດທີ່ຍັງເຫຼືອເນາະ ບໍ່ຊຽງຊິແຈ້ງເລີຍກໍໄດ້ພີ່ນ້ອງເອີຍ. ດຽວແປັບໜຶ່ງເນາະ. 2 ລ້ານລົບ ຕັດຫຍ້າບໍ່? ແມ່ນ. ສຽງຕັດຫຍ້າບໍ່? ໂອເຄ ເອົາ ພີ່ນ້ອງເອີຍ ເທົ່າກັບຕອນນີ້ຍອດທີ່ຍັງເຫຼືອນຳບໍ່ຊຽງນີ້ເດີ ມີຢູ່ 5 ລ້ານກັບ 5 ແສນກີບ. ໂດຍ. ໂຕນີ້ນີ້ເຮົາຈະໄວ້ກ່ຽວກັບທີ່ດິນຢ່າງດຽວບາດນີ້. ໂດຍ. ເພາະວ່າຕ້ອງບຸກເບີກ ແລ້ວກໍຕ້ອງ ບາງເທື່ອກໍຕ້ອງຈ້າງໄຖຫຍັງຫັ້ນແຫຼະເນາະ. ໂດຍ. ປັບໜ້າດິນ ຖ້າວ່າເຫຼືອຈາກຫັ້ນແລ້ວກໍ ຖ້າວ່າຢາກເຮັດເຮືອນໃຫ້ລາວກໍຈັ່ງວ່າກັນ ຂຶ້ນນຳພີ່ນຳນ້ອງອີກບາດນີ້ພີ່ນ້ອງເອີຍ. ນັ້ນແຫຼະເນາະ. ຫຼາຍໆ. ເອົາ ກໍຖືວ່າລຸລ່ວງໄປດ້ວຍດີ. ເອົາ ພໍ່ຕູ້ ຝາກຂອບມົກຂອບໃຈທາງຜູ້ໃຫຍ່ເພິ່ນແດ່ເດີ. ເຮົາຈັກຊິເວົ້າແນວໃດ ເຮົາກໍມີແຕ່ຂຶ້ນຢູ່ກັບເຈົ້າຫັ້ນແຫຼະເດີ. ເອົາ ອວຍພອນອວຍໄຊໃຫ້ເພິ່ນແດ່. ໃຫ້ເພິ່ນຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ມີແຕ່ອະນາໄມ ໂລກໄພໄຂ້ ບໍ່ໃຫ້ມີໂລກໄພໄຂ້ເຈັບມາຢຽບມາທັບເດີ. ໂດຍ. ເວົ້າຫັ້ນແຫຼະເນາະ. ອ້າວ. ຂອບໃຈຫຼາຍໆ ແມ່ເອີຍ ຂອບໃຈຫຼາຍໆ ໃຫ້ເຈົ້າມີສຸຂະພາບແຂງແຮງ ສຸຂະພາບແຂງແຮງ ໃຫ້ຢູ່ດີມີແຮງຕະຫຼອດໄປ ຂອບໃຈຫຼາຍໆ ຂອບໃຈຫຼາຍໆ ຈົນເຖິງວັນນີ້ ແຕ່ໄປຜ່າຕັດຈົນຮອດຊື້ທີ່ດິນໃຫ້ລາວ ລາວດີໃຈແຫຼະຫຼາຍໆ ດີໃຈຫຼາຍໆ ອ້າວ ເມື່ອຍປາຍ ເອົາ ເວົ້າແມ່ບໍ່ຕູ້ ໄດ້ຢູ່ບໍ່? ອ້າວ ຂອບໃຈ ຂອບໃຈເດີ ປາຍເລີຍ ຂໍໃຫ້ຢູ່ດີມີແຮງ ໄດ້ມີແຮງ ຂໍໃຫ້ຢູ່ດີມີແຮງ ໄດ້ມີແຮງ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ ໂລກໄພໄຂ້ເຈັບ ໃຫ້ໄຂ້ເຈັບ ບໍ່ໃຫ້ມາບຽດມາທັບ ບໍ່ໃຫ້ມາບຽດມາທັບ ຂໍໃຫ້ເງິນເດືອນຈະເລີນກ້າວໜ້າ ເອີ້ນໜ້າ ສາທຸ ເອົາ ລາວກະນີ້ແຫຼະພີ່ນ້ອງເອີຍ ລາວເວົ້າບໍ່ຄ່ອຍໄດ້ປານໃດເນາະ ກະມີແຕ່ວ່າ ຂໍຂອບໃຈທາງຜູ້ໃຫຍ່ໃຈບຸນເນາະ ຫຼາຍໆ ພີ່ນ້ອງເອີຍເນາະ ຖືວ່າລຸລ່ວງໄປດ້ວຍດີທີ່ຕິດຕາມ ແລ້ວກໍເປັນກຳລັງໃຈໃຫ້ທາງພໍ່ລຸງ FC ເຮົານຳກັນເບິດສູ່ຄູ່ສູ່ຄົນຫັ້ນແຫຼະພີ່ນ້ອງເອີຍເນາະ. ເອົາ ບັດນີ້ກະຂັ້ນຕອນຕໍ່ໄປກໍມີແຕ່ວ່າເຮົາຈະບຸກເບີກແລ້ວບາດນີ້ເນາະ ບຸກເບີກ ເພາະວ່າເງິນກໍຍັງເຫຼືອຢູ່ 5 ລ້ານປາຍພີ່ນ້ອງເອີຍ ກໍຊິໄດ້ບຸກເບີກ ແລ້ວກໍຈັ່ງວ່າກັນບາດນີ້ເນາະ ກໍຍັງຝາກປ້າລຸງ FC ເຮົາຫັ້ນແຫຼະ ແຕ່ວ່າຈັ່ງໃດກໍຝາກຫຼານລາວຫັ້ນແຫຼະພີ່ນ້ອງເອີຍ ທັງຄອບຄົວເນາະ. ອັນນີ້ກໍເລື່ອງຢູ່ນີ້ກໍຈັ່ງວ່າກັນ ອັນນີ້ກໍຖ້າມີໝ່ອງໃໝ່ແລ້ວກໍຈັ່ງໂຍກຍ້າຍໄປເນາະ ອົດທົນນີ້ແຫຼະພີ່ນ້ອງເອີຍ ເຮັດຈັ່ງໃດນະ ຫັ້ນແຫຼະ ຄັບດີເນາະ. ດຽວຄັນວ່າລາວນັ້ນກໍຈັ່ງວ່າກັນພີ່ນ້ອງ ທາງນ້ອງຄຳດີໃຫ້ໄປກວດໄປຫຍັງມາກ່ອນ ໂດຍ ຈັ່ງໃຫ້ຍ່າງ ເພາະວ່າຕອນນີ້ຍັງ ອັນນີ້ກ່ອນ ອົດເອົາກ່ອນ ໃຫ້ມັນໄດ້ເດືອນໜຶ່ງກ່ອນ ຍັງທິດປາຍໄປກວດ ຈຶ່ງຮູ້ ອົດເອົາກ່ອນອີກ 10 ປາຍມື້ ດຽວຈັ່ງຊິພາໄປດອກເນາະ. ລາວວ່າບໍ່ໄດ້ເຈັບບ່ອນໃດແລ້ວຢາກຍ່າງ ໂດຍ ໂດຍ ຍັງຢ້ານ ກີ້ນີ້ຄືວ່າໄປຫຍັງກໍ ໄປຕຳໝາກພິກບໍ່ ເຮັດກິນຫຍັງ? ແມ່ນ ໂດຍ ແມ່ຕາຈາ ປາຈາກະອາບັງ ລາວຕຳໝາກພິກກິນກັບໜໍ່ໄມ້ ປາໂທ້ ລາວກໍເທີບໄປ ເຮັດແນວຢູ່ແນວກິນເນາະ ໂດຍ ເນາະ. ໃບນີ້ນັ້ນລາວ ເຈົ້າຊິໃຫ້ທາງເອື້ອຍປັ້ນເກັບໄວ້ໃຫ້ຊັ້ນບໍ່? ເອົ້າ ຄືບໍ່ເກັບເອງ? ຢ້ານເສຍຄືປຶ້ມສຳມະໂນ ອໍ ສຳມະໂນຄົວກໍບໍ່ໄດ້ເຫັນເລີຍບໍ່? ແມ່ນ ອ້າຍເນາະ ພີ່ນ້ອງ ເອົາ ບໍ່ເປັນຫຍັງເນາະ ກະມັນກໍຂຶ້ນກັບຜູ້ດູແລແຫຼະເນາະ ຄັນຊິເວົ້າກະ ຢ້ານຍາມລາວໄປລະຢ້ານລູກເອົາໄປ ລູກລາວ ຈັກໜ້ອຍເດັກນ້ອຍຫຼິ້ນເນາະ ແມ່ນໆ ເອົາໄປຫຼິ້ນໄປເຜົາໄປຖິ້ມ ລູກລາວພັດບໍ່ຈັກເຮັດ ຍັງບໍ່ຈັກຫຍັງຊ້ຳເນາະ ໂອ້ ບໍ່ໄດ້ຊັ້ນເນາະ ເຂົາບໍ່ໄດ້ເອົາດອກ ໂດຍໆ ເອົາ ແລ້ວກໍຝາກໄວ້ເດີປັ້ນເດີ ເອົາໄປເຊັນແລ້ວເຂົາເຈົ້າກໍເກັບໄວ້ເລີຍໂລດເດີ. ເອົາລະ ເກັບໄວ້ກ່ອນເນາະ. ມື້ນີ້ອາດຈະໄດ້ປະມານສ່ຳນີ້ກ່ອນພີ່ນ້ອງເອີຍ ຖ້າວ່າເລື່ອງດຳເນີນທີ່ດິນກໍຈັ່ງວ່າກັນມື້ອື່ນເນາະ. ມື້ນີ້ພາກັນພັກຜ່ອນກ່ອນກໍໄດ້ເດີ ດຽວຢູ່ແຊງມາແລ້ວກໍຈັ່ງເບິ່ງນຳກັນວ່າຊິແນວທາງແບບໃດເນາະ ໂດຍ ວ່າຊິບຸກເບີກແບບໃດຕໍ່ພີ່ນ້ອງເອີຍ. ມື້ນີ້ຫາພັກກ່ອນ ຫາກິນເຂົ້າກິນນ້ຳກ່ອນເນາະ. ວ່າເຊິ່ງກໍຈະໄປວຽກຕໍ່ແດ່ ນຳມື້ອື່ນຈັ່ງມາເບິ່ງນຳກັນ ແລ້ວກໍຈັ່ງວ່າຊິເອົາແນວໃດຕໍ່. ຂອບໃຈຫຼາຍໆ ໂອ້ຍ ຂອບໃຈຫຼາຍໆ ມີແຕ່ໃຫ້ພະເຈົ້າພຸ້ນແຫຼະອວຍພອນຊຸມເຈົ້າ. ເອົາ ຂອບອົກຂອບໃຈຫຼາຍໆເນາະ ຄືກັນຫັ້ນແຫຼະພີ່ນ້ອງເອີຍເນາະ. ເຮົາບໍ່ມີຫຍັງ ມີແຕ່ໃຫ້ພະເຈົ້າເທພະພອນໃຫ້. ເນາະ ຮ້ອນແດ່ພີ່ນ້ອງເອີຍເນາະ. ເອົາຊະເນາະ ມີແຕ່ວ່າເບິ່ງກ່ອນບາດນີ້. ໂອ້ຍ ອັນທາງຄອບຄົວລາວນັ້ນ ທັງເບິດນັ້ນ ຫົກບໍ່ ຄືເທົ່າໃດເກາະ? ເຈັດ ເຈັດຄົນເນາະ. ໂດຍ ມີຢູ່ນຳກັນນັ້ນເຈັດຄົນພີ່ນ້ອງ. ໂດຍ ນີ້ທາງອາຍະຢູ່ແຈພີ້ ບໍ່ໄດ້ເຫັນລາວກິນນີ້ ມຸມກ້ອງ. ໂດຍ ລາວຮູ້ແລ້ວບໍ່ ອ້າຍປັ້ນ? ຮູ້ແລ້ວ ບອກແລ້ວເນາະ. ໂດຍ ລາວຮູ້ ລາວນັກນີ້ຕະຫຼອດ. ໂອ້ ນີ້ພີ່ນ້ອງເອີຍ ໂດຍ ດີໃຈແຮງ ເນາະ. ຄັ້ງແລກເລີຍ ລາວມີດິນແບບນີ້ຄັ້ງແລກ ລາວດີໃຈເລີຍ ເຮົາກໍດີໃຈຄືກັນ ດີໃຈ ເນາະ. ລູກດານໄດ້ກໍສ່ຳວ່າລາວໄລ່ຫັ້ນແຫຼະເນາະ. ໂດຍ. ແມ່ນ. ໄປບາດນີ້ ເອົາ ບໍ່ປະບໍ່ຖິ້ມກັນໄດ້ ເບິ່ງກັນເດີ. ໂດຍ ໂດຍ. ເບິ່ງແຍງກັນໄດ້ ທັງຄອບຄົວ ໂດຍ ທັງອັນນີ້ແຫຼະເນາະ. ໂດຍ ປະບໍ່ໃຫ້ຖິ້ມ ມີຫຍັງກະເບິ່ງແຍງກັນ. ໂດຍ. ສູ້ນຳກັນໄປຫັ້ນແຫຼະເນາະ. ໂດຍ ໂດຍ. ຢ່າງໜ້ອຍກະເຮົາມີທີ່ດິນເປັນຂອງຕົວເອງແລ້ວກະ ໂດຍ ສະບາຍບາດນີ້ເນາະ. ໂດຍ. ລູກເຕົ້າໃຫຍ່ມາກະໃຫ້ເຂົາເຈົ້າມາຢູ່ນີ້ກໍໄດ້ຢູ່ນະ ອາໄສຢູ່ນຳກັນນີ້ແຫຼະເນາະ. ໂດຍ. ນີ້ແຫຼະພີ່ນ້ອງເດີ ພໍ່ຕູ້ເດີ. ໂດຍ. ເອົາ ຂອບໃຈ ຂອບໃຈຫຼາຍ. ໂອ້ຍເນາະ ໂດຍ ໂດຍ ໂດຍ. ເອົາ ທາງເຂົາເຈົ້າກໍບໍ່ມີຫຍັງພີ່ນ້ອງເນາະ ມີແຕ່ຄຳອວຍພອນໃສ່ ຄຳນີ້ແຫຼະ ຂອບມຸກຂອບໃຈເນາະ. ສຽງກົບ ອັນນີ້ກໍສຽງດັງແທ້ເນາະ ແຫຍນໆຢູ່ອັນນີ້. ເອົາຊະເນາະ ມີແຕ່ວ່າຫັ້ນແຫຼະ ດຽວອັນນັ້ນກໍມື້ອື່ນເດີ ດຽວບໍ່ຊຽງຊິເຂົ້າມານຳອີກເທື່ອໜຶ່ງ ແລ້ວກໍຈັ່ງມາຕິດຕາມເລື່ອງວ່າເຮົາຊິເອົາແນວໃດຕໍ່ບາດນີ້ເນາະ ສຳລັບທາງທີ່ດິນ. ແຕ່ວ່າລະດັບແລກນີ້ ບໍ່ຊຽງຄິດວ່ານີ້ຕ້ອງໄດ້ມ້າງຮົ້ວແລ້ວ ມ້າງຮົ້ວອອກເບິດເລີຍ ຫຼຸດແປງໃໝ່ເບິດເລີຍຊະ ແລ້ວຈັ່ງຝັງຫຼັກໃໝ່ ຕາຂ່າຍຕາແຂ້ວຮື້ອອກເບິດເລີຍ. ຄັນເຮົາຊິມ້າງ ຕ້ອງເຮົາພະຍານຫຼາຍຄົນ. ແບບໃດປະ? ຢ້ານດິນໃກ້ໆນັ້ນ ລາວຊິຫຍັບແບບນີ້ໜ້ອຍໜຶ່ງ. ອໍ ກໍເລີຍບໍ່ຢາກ ຄັນວ່າເປັນບໍ່ໄດ້ນີ້ ບໍ່ຢາກນັ້ນດີກວ່າເນາະ. ລາວ ອັນນີ້ກໍຕ້ອງຖາມກັນໄດ້ຊັ້ນ ເວົ້າໜ້ອຍໜຶ່ງນະ ຄັນເຮົາມ້າງໂຕນີ້ມັນເວົ້າໂລດ ແບບນີ້ໂລດ. ຊັ້ນກະ ຫຼາຍເທື່ອແລ້ວ ຕຳບິດ ດິນເຮົາຢູ່ພຸ້ນ ຢູ່ພຸ້ນ ໃກ້ກັບເຮືອນລາວ. ມີແຕ່ວ່າຊັ້ນກະ ເຮົາບໍ່ມ້າງ ມີແຕ່ວ່າເຮົາແປງທຳຄວາມສະອາດເນາະ. ໂດຍ. ຫາຫຼັກມາເສີມເອົາ. ໂດຍ. ຄັນເຮົາມ້າງ ມ້າງເບື້ອງ ມ້າງອີກດ້ານໜຶ່ງເນາະ. ແມ່ນ ເບື້ອງໂຕເຮົາເຂົ້າ ລາວອັນນັ້ນ. ໂດຍ ໂດຍ ເອົາຊະ ຕາມນັ້ນກໍໄດ້ເນາະ. ຮູ້ຈັກ ໂດຍ. ຕາມນັ້ນກໍໄດ້ ມີແຕ່ວ່າເຮົາທຳຄວາມສະອາດ ຫາຫຼັກມາຝັງລຽງ ແລ້ວກໍ ໂດຍ ໂດຍ. ໃຫ້ມັນແໜ້ນໆໜາ ໂດຍ ເນາະ ແລ້ວກໍຈັ່ງປັບໜ້າດິນບາດນີ້ເນາະ. ໂດຍ ໂດຍ. ເພາະມັນຕ້ອງປັບແລ້ວມັນຈັ່ງກວ້າງ ແລ້ວມັນຈັ່ງງາມເນາະ. ຕອນນີ້ມັນຍັງຮົກຢູ່ ຍັງເຮັດຫຍັງບໍ່ໄດ້. ຈັກໜ້ອຍເຮົາເຮັດມັນສະອາດດອກ. ໂດຍ. ຄ່ອຍອັນນັ້ນ ລາວກໍດຶງແດ່ ຫຍ້າໂຕຕິດກັບອັນນັ້ນຫົວ. ໂດຍ. ລາວຮັກສາ. ຄັນເຮົາຊິມ້າງໂຕນັ້ນ ຢ້ານເຂົາຫຍັບ. ມັນກໍຊິຍາກເລີຍເນາະ. ແມ່ນ. ບໍ່ຢາກເວົ້າຄວາມ. ໂດຍ. ເອົາ ດີແລ້ວຊະ ເຮົາບໍ່ຕ້ອງຕ້ອງຫຍັງເນາະ. ໂດຍ. ມີແຕ່ເຮົາຖາງງ່າໄມ້ງ່າຕອກ ເຮົາຫາໄມ້ມາເສີມເອົາ. ໂດຍ ໂດຍ. ແຕ່ວ່າເຮົາຊິເຮັດກໍເຮັດອີກດ້ານໜຶ່ງຊະເນາະ. ໂດຍ ເຂົ້າທາງນັ້ນອີກ ເຂົ້າທາງເບື້ອງໂຕນັ້ນ. ໂດຍ ໂດຍ ເອົາ ອັນນີ້ເຮົາຄຸຍກັນກ່ອນພີ່ນ້ອງ. ໂດຍ. ມີແຕ່ວ່າບອກໃຫ້ລາວຮັບຮູ້ນຳແດ່ເດີ. ໂດຍ ໂດຍ. ໄອ້ປັ້ນເດີ ບາງເທື່ອ ໂດຍ ລາວບໍ່ຮູ້ໄປ ຫຼືມ້າງເບິດ ມັນຍາກເດ້ເນາະ. ບໍ່ ລາວບອກ ເຮົາບອກ ນັ້ນແຫຼະເນາະ. ໄປຊະເນາະ ມີແຕ່ວ່າຫັ້ນລະ ບໍ່ຊຽງກໍຊິໄດ້ໄປວຽກຕໍ່ອີກກ່ອນເດີ. ມື້ອື່ນພໍ້ກັນເຮົາເນາະ. ໂອ້ຍ ເອົາ ສະບາຍດີ ສະບາຍດີ ສະບາຍດີເນາະ. ຍິນດີນຳ ຍິນດີນຳເນາະ. ໄປຫັ້ນລະພີ່ນ້ອງ ມື້ອື່ນຈັ່ງເຂົ້າມາຢ້ຽມຢາມຖາມຂ່າວນຳກັນອີກເນາະ. ອ້າຍປັ້ນຂໍໄມແດ່ ໄປຫາກິນເຂົ້າກິນນ້ຳບາດນີ້ເນາະ. ໂອ້ຍ ພີ່ນ້ອງເອີຍ ເອົາ ຖືວ່າເຮົາບຸກກໍຕິດຕາມເບິ່ງນຳກັນເນາະ ຈົນແລ້ວຈົນທົ່ວ. ເອົາ ໂອເຄເນາະ ໄປ. ໂອ້ຍເນາະ ເອົາ ເນາະ ເອົາ ພີ່ນ້ອງເນາະ ຕັດພາບມາກະທ້າຍຄລິບບາດນີ້ເນາະ ອອກມາຂ້າງນອກພີ້ກະມີແຕ່ວ່າຍິນດີນຳທາງຄອບຄົວນ້ອງຄຳດີເນາະ ໄດ້ທີ່ດິນທີ່ທາງເປັນຂອງຕົວເອງແລ້ວເນາະ ພີ່ນ້ອງເນາະ. ກະຂອບມົກຂອບໃຈ ຂອບບຸນຂອບຄຸນທາງແມ່ວັນ ສຸລິເພັດເນາະ ແລ້ວກະທາງເອື້ອຍໃຈດີຢູ່ປະເທດ USA ແລ້ວກະທາງເອື້ອຍໃຈດີຢູ່ປະເທດຝຣັ່ງເສດເນາະ ແລ້ວກະທາງແມ່ໃຈດີຢູ່ທາງຝັ່ງໄທນຳເດີເນາະ ທີ່ມີສ່ວນຮ່ວມໃນຄັ້ງນີ້ຊື້ທີ່ດິນທີ່ທາງໃຫ້ເນາະ ແລ້ວກະທາງແມ່ໃຈດີຢູ່ທາງຕ່າງປະເທດຄືກັນເນາະ ທີ່ໄດ້ມີສ່ວນຮ່ວມຮັກສາປິ່ນປົວ ຫຼືວ່າຄ່າຮັກສາປິ່ນປົວທາງນ້ອງຄຳດີ ຖືວ່າເປັນແມ່ເພິ່ນຄົນແລກເລີຍລະພີ່ນ້ອງເນາະ ຄັນຊິເວົ້າກັນເນາະ. ຂອບມົກຂອບໃຈຫຼາຍໆເດີເນາະ ທັງພ້ອມຄອບຄົວນຳກັນເບິດສູ່ຄູ່ສູ່ຄົນ ທັງຜູ້ໃຫ້ ແລ້ວກະທັງຜູ້ເບິ່ງ ທັງຜູ້ແຍງນຳກັນເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ເອົາ ບາດນີ້ເຮົາຊື້ທີ່ດິນໄປແລ້ວ ກໍຝາກທາງປ້າລຸງ FC ເຮົາຕິດຕາມເບິ່ງ ບາດນີ້ພີ່ນ້ອງເນາະ ເຮົາຊິບຸກເບີກໄປແນວໃດແບບໃດ ກະ ເບິ່ງນຳກັນເນາະພີ່ນ້ອງເນາະ ເພາະວ່າທີ່ດິນທີ່ທາງໄປປັ້ນລາວນີ້ ມີແຕ່ຂອງປູກຂອງຝັງແນວຢູ່ແນວກິນຊ້ຳເນາະພີ່ນ້ອງເນາະ. ໄປເນາະ ລາກ່ອນພີ່ນ້ອງເອີຍ ຈັ່ງວ່າກັນເນາະ ບາຍບາຍເດີພີ່ນ້ອງເດີເນາະ ນຳກັນເບິດສູ່ຄູ່ສູ່ຄົນ ສະບາຍດີ ສະບາຍດີ.